ກຳດຽວ. ໂອ້ ເອົາອອກມາເນາະ. ເອົາ ກາບທັກທາຍສະບາຍດີຄຳຊົມ ມື້ນີ້ຊິພາມາຢາມຈັນ ຄຸນຜູ້ຊົມເອີຍ. ແຕ່ລະມື້ນີ້ພໍ່ຂ້ອຍເປັນຜູ້ຢາມຈັນເມືອນະ ແລ້ວກະຖືກບາງທີກະປາຄໍໃຫຍ່ປານັ້ນນະ ຈະມາຢາມຢູ່ແຕ່ລະມື້ນະ ແຕ່ວ່າມັນຕື່ນບໍ່ທັນລາວຫັ້ນນະ. ມື້ນີ້ກະເປັນໂອກາດດີໄດ້ຕື່ນກ່ອນລາວ ກະເລີຍມາຢາມມື້ນີ້ນະ ພາທຸກຄົນມາເບິ່ງວ່າມັນຊິຖືກໂຕໃຫຍ່ຄືລາວມາຢາມບໍ່ນະ. ດຽວໄປລຸ້ນນຳກັນຄຸນຜູ້ຊົມ ວ່າຊິຖືກໜ້ອຍຖືກຫຼາຍເຮົາເລີ. ເອົາ ໄປຕິດຕາມນຳກັນ ໄປ. ເຮົາເລີ່ມຈາກໜອງແລກເລີຍຄຸນຜູ້ຊົມເອີຍ. ນີ້ ໜອງທັງໝົດນີ້ມີຢູ່ຫົກໜອງຄຸນຜູ້ຊົມ ບໍ່ໄດ້ແຫ້ງດອກ ປະມານນີ້ໝົດປີ. ນ້ຳນີ້ຊິລົງໄປກວ່ານີ້ອີກໜ້ອຍໜຶ່ງ ກະເລີຍເຮົາທ່ຽວຢາມໄດ້ແບບນີ້ຕະຫຼອດແລ້ງເລີຍນະຄຸນຜູ້ຊົມ. ພໍຝົນມາເດືອນ 6 ເດືອນນະ ເຮົາກະຮື້ຂຶ້ນໄປໄວ້ເນາະ. ເອົາ ຫຼຽວເຫັນແລ້ວ ຫຼັງທຳອິດນີ້ ບໍ່ລັນຄຸນຜູ້ຊົມເອີຍ ຢູ່ໃນໂຫ ຕ້ອງໄດ້ຫາມໂຫເຮົາໄປ. ໜອງນີ້ພໍ່ຂ້ອຍເຊີຫຼັງດຽວຄຸນຜູ້ຊົມເອີຍ. ພໍ່ຂ້ອຍໜ້າຈະເຊີສອງຫຼັງຕິບໍ່ ໜອງນີ້ ຕ້ອງຫວານຫານະ ເພາະວ່າຍັງບໍ່ເຄີຍມາຢາມ. ເອົາໂພະເຊີຫຼັງເລີຍແນ່ເນາະ. ເຫັນແລ້ວຄຸນຜູ້ຊົມນະ ບໍ່ໝານຄຸນຜູ້ຊົມເອີຍ ບໍ່ລັນ. ຖ້າມັນລັນມັນກະຊິ ໂຕນີ້ມັນກະຊິຕົກລົງເນາະ. ດຽວໄປເບິ່ງຫຼັງພຸ້ນຄຸນຜູ້ຊົມ ຢູ່ພວກຢູ່ຟ້າໜອງຟ້ານະ ຕ້ອງໄດ້ເຮັດໂຫໄວ້ແບບນີ້ເນາະ ບໍ່ຊັ້ນຄວາຍຊິເຂົ້າໄປຂີ້ໄປຍ່ຽວໃສ່ໜອງ ມັນຊິກິນປາບໍ່ໄດ້ນະ ຊິເໝັນ. ສະນັ້ນນີ້ແຕ່ລະປີນີ້ຕ້ອງໄດ້ເຮັດໂຫໄວ້ອ້ອມໄວ້ແບບນີ້ນະຄຸນຜູ້ຊົມ ເພື່ອກັນງົວຄວາຍ. ຕອນນີ້ນະໂພກະມາຮອດແລ້ວຄຸນຜູ້ຊົມເອີຍນະ ກຳລັງຍ້າຍຄວາຍ. ຈັ່ງດຽວຍ່າງຂ້າມນີ້ເອົາທຸກຄົນ. ເອົານະ ທຸກຄົນມາລຸ້ນນຳກັນ. ຢາມຈັນ ໂພຂ້ອຍມາຮອດແລ້ວທຸກຄົນເອີຍ. ໃຫ້ໂພຢາມໃຫ້ເບິ່ງຫັ້ນນະ ລັນແລະຫຼັງນີ້ນະ. ຂຶ້ນມາ ເຂົ້າຄືດາງ ປາຄໍໃຫຍ່ທຸກຄົນເອີຍຫັ້ນນະ. ເອົາເດີໄຂ່ອອກ ຈັດແລ້ວທຸກຄົນ ໝານແລ້ວ ໝານແລ້ວ. ໂອ້ ທຸກຄົນເນາະ ໂອ້ຍ ມືດແລ້ວທຸກຄົນ. ເອົາອອກບໍ່ໄດ້ທຸກຄົນ ມັນຄືໜອງ ເພາະວ່າມັນມີສິດທີ່ຈະປູດບາດແລ້ວຕົກລົງນີ້ຫັ້ນນະ. ເຮົາກະເລີຍປອດໄພໄວ້ກ່ອນທຸກຄົນເອີຍ. ນີ້ນະທຸກຄົນ ສ່ຳກິ້ວແຂງທຸກຄົນເອີຍ ເກີບກິ້ວແຂງພຸ້ນລະນະ ປະມານກຳສາມກຳສີ່ທຸກຄົນ. ນີ້ ຖືໄວ້ ລອງເຊີ ໄປເບິ່ງຫຼັງ ໄປເບິ່ງຫຼັງໃໝ່ທຸກຄົນ. ໝານແລ້ວທຸກຄົນເອີຍ ເກີບກິ້ວແຂງພຸ້ນລະ ກຳສາມກຳສີ່ນັ້ນລະ ໃສ່ໄວ້ຄືເກົ່າທຸກຄົນ. ເຊີຫຼັງດຽວໂພເມືອງນີ້ນະ ເຊີຫຼັງນີ້ນະ ເຊີຫຼັງດຽວທຸກຄົນເອີຍ. ເພິ່ນວ່າມັນນັ້ນ ເລີກໄປນະ ຈັນເຈັດຫຼັງໄປລາວ ບໍ່ຮອດ 10 ຄັນທຸກຄົນເອີຍ. ຂ້ອຍຄິດວ່າຮອດ 10 ຫຼັງ ຈັນເກົ້າ ເກົ້າຫຼັງ 10 ຫຼັງ. ໜັກເດີທຸກຄົນເດີ ໄດ້. ຂ້ອຍວ່າຊິມາລັກຢາມກ່ອນໂພກຂ້ອຍ ແຕ່ວ່າມັນຄືວ່າຫັ້ນແຫຼະທຸກຄົນເອີຍ ລາວຕື່ນເຊົ້າກວ່າ ລາວມາທັນຄືເກົ່າຫັ້ນນະ. ເພາະວ່າຕອນແລກນະ ຕັ້ງໃຈວ່າຊິຢາມໃຫ້ໝົດກ່ອນເພິ່ນຫັ້ນນະ ຕອນນີ້ເພິ່ນມາຮອດໄດ້ຢາມນຳກັນເອົາໄປມານີ້ນະ. ເອົາ ໄປລຸ້ນຫຼັງໃໝ່ທຸກຄົນເອີຍ. ໜອງນີ້ນີ້ມັນຊິຢູ່ສະຫຼີໝູ່ຈັກໜ້ອຍ ຄຸນຜູ້ຊົມເອີຍ. ເວລາເຮົາຖັດຈາກໜອງທີສອງມາແລ້ວ ມັນຊິສະຫຼີມານີ້ເນາະ ໃນທາງຂຶ້ນເທງ. ໂອ້ ລັນໄດ້ຫຼັງນີ້ນະ ໄປລຸ້ນນຳກັນ. ເບິ່ງນີ້ກ່ອນ. ໂອ້ ໂອ້ ໂຕ ນ້ອຍກໍໂຫເດາະແລ້ວ ຄຸນຜູ້ຊົມເອີຍ. ບໍ່ເຫິງເນາະ ແບບນີ້ ນ້ອຍກໍໂຫເດາະແລ້ວນີ້ເນາະ ໂປະຕະໂມຍ. ລັນແລ້ວ ລັນແລ້ວ ມາລຸ້ນ ມາລຸ້ນ ມາລຸ້ນ. ໂອ້ ນີ້ກໍໄມ້ເພິ່ນເຕັງໄວ້ກ່ອນ ເອົາອອກກ່ອນ. ນີ້ເຮົາຈັບນີ້ເນາະ ນີ້ຈັບໂງ່ງມັນດຶງຂຶ້ນມາໄວ້ນີ້ເນາະ. ໂອ້ ມັນເປັນຕາເອາະອີ່ຫຼີເດ້ເນາະ ມັນໂຍະ ມັນເຍະ ມັນເຫຼັກຍ່ານໝົດແລ້ວນີ້ນະ ຄຸນຜູ້ຊົມ. ຄັນເຮົາເຜີໄປຈັບນີ້ ປົດແລ້ວເດ້. ເອົາ ມາລຸ້ນນຳກັນ. ລັນຫຼາ ຄຸນຜູ້ຊົມເອີຍ ເນາະ ຫູມັນກໍປູປຶ້ງ ຢ່າມັນເອາະໄດ້ເລີຍນະ. ຄັນໂຕບໍ່ໃຫຍ່ນີ້ເອາະໄດ້ ຄຸນຜູ້ຊົມນະ ເຫັນບໍ່ ຫູທາງເນີນະ. ລັນໄປແລ້ວໂຕນີ້ນະ ຄັນໂຕໃຫຍ່ອີ່ຫຼີລະລອດ ຄຸນຜູ້ຊົມເອີຍ. ມີແຕ່ກຸ້ງນະ ໂຕນ້ອຍໆ ມັນອອກໄປແລ້ວນີ້ນະ. ບໍ່ເປັນຫຍັງ ກາງໄວ້ໃຫ້ໂພະຄືເກົ່າເນາະ. ເຮົາຜ່ານສາຍນີ້ຂຶ້ນມານີ້ ຄຸນຜູ້ຊົມ ງ່າຍໆ ແລ້ວກໍດຶງມານີ້ ດຶງໄລ່ມັນມານີ້ເນາະ ເກາະນີ້. ເອົາແລ້ວ ມືດຽວ ຄຸນຜູ້ຊົມເອີຍ. ສາຍກໍເປັນສາຍເອັນເນາະ ບໍ່ຫາດດອກ. ແລ້ວກໍຖືເກາະໄວ້ນີ້. ຢູ່ແລ້ວ ຄຸນຜູ້ຊົມເອີຍ ປະມານນີ້ແຫຼະ. ເວລາມັນເອົາໄປຕ້ອງເຊີນີ້ ມັນກໍລັນກອບ. ເອົາ ໄປຫຼັງອື່ນທຸກຄົນ ໄປຫຼັງໃໝ່ ໄປລຸ້ນຫຼັງໃໝ່ ຍັງມີອີກຫຼາຍຫຼັງຢູ່ ບ່ອນນະ ເພາະວ່ານ້ຳມັນແຫ້ງ ແຫ້ງລົງອະຫຼີຫຼໍແລ້ວເນາະ. ບໍ່ຄືຕອນນ້ຳຢູ່ປະມານນີ້ນີ້ ປະມານຕໍ່ຝັ່ງນີ້ນະ. ຕອນນີ້ນີ້ຖືກຄູ່ມືເລີຍໄດ໋ຕອນນັ້ນ ແຕ່ນີ້ນ້ຳມັນແຫ້ງລົງໄປ ແຫ້ງແລ້ວເນາະ. ແຕ່ວ່າໂພະຍັງບໍ່ໄດ້ອັນຫຍັບຈັນລົງໄປນຳເນາະ ເພາະວ່າຈິງໆ ອະ ຖ້ານ້ຳມັນລົງຫຼາຍ ເຮົາກໍຊິຫຍັບຈັນລົງໄປໃຫ້ມັນເລິກຫັ້ນນະ. ອັນນີ້ມັນຕື້ນ ເຫັນບໍ່? ມັນບໍ່ຄ່ອຍຂຶ້ນມານີ້. ຖືກບໍ່ພໍ່ນະ? ໂຕນີ້ໄປຫາລະ ໂຕນີ້ ໂຕນີ້ ຕ້ອງເບິ່ງໂຕນີ້ເດີ. ໄດ້ ໂຕນີ້ນະ ໂຕທຳອິດນີ້ນະ ໂຕນີ້ທຸກຄົນ ໂຕໜຶ່ງ ຕ່າງຫາກ ເນາະ. ໂຕຂອງເຂົາສວາຍທຸກຄົນເອີຍ. ເບິ່ງໂຕທີສອງ ມາແລ້ວທຸກຄົນ ລັນສອງຫຼັງນີ້ລະ ໂຜມາແລ້ວມີແຕ່ຫຼັງລັນເດ້ທຸກຄົນເດ້. ນະ ອັນນະ ເບິ່ງດູ ໃຫຍ່ກວ່າເກົ່າ ຊ່ຳດຽວ. ໂອ້ ເອົາອອກມາເນາະ ກໍໄດ້ມັນກວ້າງ. ຢູ່ໄປໄວ. ໂອ້ ບໍ່ຂໍໃຫຍ່ທຸກຄົນ ສອງໂຕ ປາເນາະ ໃຫຍ່ກວ່າເມື່ອກີ້ທຸກຄົນເອີຍ. ທອດ ທອດ ທຸກຄົນ ນີ້ໂຕນີ້ ນີ້ ໂອ້ ເຮງດຽວ. ໂອ້ ໃຫຍ່ກວ່າໂຕເມື່ອກີ້ນີ້ ຊ່ຳດຽວ ໃຫຍ່ກວ່າເມື່ອກີ້ນີ້ທຸກຄົນເອີຍເນາະ. ແຕ່ວ່ານີ້ແຫຼະ ໂອ້ ທີ່ເຫັນສັ້ນກວ່າທຸກຄົນເອີຍເນາະ. ປາແມ່ ປາຜູ້ ຢ້ານໂຕແມ່ໂຕນີ້ນະ ອັນນີ້ໂຕຜູ້ນີ້ນະທຸກຄົນເອີຍເນາະ. ໂອ້ ໂຕ ຈິ້ວແຂງທຸກຄົນເອີຍ. ໂຕນີ້ຢ້ານໂຕແມ່ທຸກຄົນ. ເອົາຖົງບັດ ເອົາຖົງແຫງທຸກຄົນ. ປາກໍເຍີະທຸກຄົນນະ. ເອົາ ໂອ້ ເຕັມຖົງແລ້ວ ປາໃຫຍ່ສອງໂຕ ເຕັມຖົງແລ້ວ ປາໃຫຍ່. ຫັ້ນແລ້ວ ມື້ນີ້ນະ ສອງໂຕນີ້ແຫຼະທຸກຄົນເອີຍ. ຫຼັງອື່ນກໍ ຊິໄປລຸ້ນອີກວ່າຊິຖືກບໍ່. ມັນກໍເປັນບາງມື້ເດ້ທຸກຄົນເດ້. ໃສ່ເສື້ອໄວ້ຄືເກົ່າທຸກຄົນ ໄມ້ເຕັງໄວ້ນີ້ເນາະ. ເຕັງມັນຈະຟູຂຶ້ນ. ນີ້ນະເປັນເປັດນາຄືນີ້ຄຸນຜູ້ຊົມເອີຍ ເປັດເຂົາເຈົ້ານີ້ຫັ້ນນະ ນາຢູ່ຂ້າງໜ້ານີ້ແຫຼະ. ແອນໆ ສະໝອຍວັບຄຸນຜູ້ຊົມເອີຍ. ໂຕນີ້ຄືໄລ່ເປັນອັນນີ້ ເອົ້າ ດຽວກາງໃສ່ມາ ວ່າກິນປູກິນປາຢູ່ເມືອງເຮົານີ້ ຖືຈັນສັກໂຕກໍບໍ່ເປັນເພີແລ້ວທຸກຄົນ. ເພາະວ່າຈິງໆ ຫ້ຳນີ້ເຮົາເກີມັນບໍ່ໄຫວນະທຸກຄົນ ຖ້າເຮົາລ້ຽງເປັດຫຼາຍແບບນີ້ນະ ມັນຕ້ອງອາໄສໜອງນ້ຳໜອງອັນນັ້ນເນາະ ມັນເຖິງຊິຢູ່ໄດ້ ອາຫານເຖິງຊິພໍມັນ. ອ່ະ ມາລຸ້ນຫຼັງນີ້ຄຸນຜູ້ຊົມ ສະໝອຍວັບຄຸນຜູ້ຊົມເອີຍນະ ສະໝອຍວັບຫຼັງນີ້ກະ ນີ້ ເຕີນີ້ແຫຼະ ຂ້ອຍວ່າເປັນຕາກົບເຮົາຢູ່ນີ້ນະຄຸນຜູ້ຊົມ. ຂ້ອຍມາແຕ່ໄກ ເກັ່ງງ່ອງຊິ ເບິ່ງນີ້ຄືຊິບໍ່ແມ່ນກົບດອກຄຸນຜູ້ຊົມ ຢ້ານເປັດນີ້ແຫຼະເນາະ ໄປຢູ່ເຕີຍນະ. ຖ້າສົມມຸດວ່າເຂົາລັກຢາມກາງຄືນ ເພາະວ່າສາຍຫຼອນມັນຫຼາຍນະທຸກຄົນ ສາຍຫຼອນຢາ ມັນມີແຕ່ສາຍຫຼອນຢາແຖວນີ້ທຸກຄົນ. ຖ້າວ່າເຂົາມາຢາມກາງຄືນ ມາລັກມາຫຍັງກະ ເຮົາບໍ່ຮູ້ເນາະ ເພາະວ່າມັນຫຼາຍລາງ ແລ້ວກະເຮົາບໍ່ໄດ້ມານອນມາອັນນັ້ນເນາະ. ຖ້າວ່າເຂົາຊິເອົາແຕ່ລະມື້ກະບໍ່ຮູ້ຄຸນຜູ້ຊົມເອີຍ. ເອົ້າ ຕອນນີ້ເຮົາກະຊິຂຶ້ນເທງ ແລ້ວກະເມືອແລ້ວທຸກຄົນເອີຍ ເມືອບ້ານເດ້ ເພາະວ່າເຮົາຢາມຄົບໝົດແລ້ວເນາະ. ຕອນແລກນີ້ຄິດວ່າມັນ 10 ກວ່າລາງພຸ້ນເດ້ທຸກຄົນ ບັດໂພະຂ້ອຍມາຕາມຫຼັງແລ້ວວ່າມີແຕ່ເຈັດແປດລາງເອງທຸກຄົນເອີຍ ຈັນນະ. ໄປ ກັນໄວ້ທຸກຄົນ ງໍມາ. ມີແຕ່ກົກໄມ້ທຸກຄົນນະ ກໍໄມ້ພາງ ໄມ້ພາງ ໄມ້ທັງໄຂ່ທຸກຄົນ. ກົກໂມງກະແນວມັນງາມເນາະ ເນາະ. ໂອ້ ແຫງນເບິ່ງແນວນີ້ ກົກໂມງກະເນາະ ມີແຕ່ແນວສູງທຸກຄົນ ເພາະວ່າມັນງາມ ມັນຮົກນະ. ເທງເພິ່ນກະນະ ຖາມເສົາແລ້ວເນາະ ຖາມເສົາດິນແລ້ວເນາະ ນະ. ນີ້ອຸປະກອນການຫາປາທຸກຄົນ ທີ່ໂຮມຢູ່ນີ້ລະ. ຈັກລາງໂພ? ສີ່ລາງ. ຕົວນັ້ນເດ້ ນີ້ມັນຍັງແຕ່ຊື້ດາງຫາດນະ ຫາດແລ້ວຕົວນີ້ທຸກຄົນ ມີຫົກດາງ ຫ້າລາງ ໃສ່ຍັງສອງດາງ ບໍ່ໄດ້ເອົາໃສ່ແຮງ. ທັງໝົດນະມີຫົກລາງ ແຕ່ຕົວໜຶ່ງນີ້ເພິ່ນນັ້ນ ເພິ່ນຍັງຫຳໄຫ້ ເພິ່ນຍັງ ໃສ່ພ້ອມດຽວ ຫາດພ້ອມດຽວ ເພິ່ນຍັງແພງຢູ່ ເພິ່ນຍັງ ຈິບກໍມີ ໂຫງໄວ້ຢູ່ທຸກຄົນນະ. ອັນນີ້ຫາດໄດ້ຕົວນີ້ ດາງສານໄມ້ ມັນທັນໄດ້ອັນນັ້ນ ເອົາດາງເຊີນີ້ດາງໜຶ່ງ ຢູ່ບ້ານ ເອົາເມືອບ້ານ. ຕົວນັ້ນນະເພິ່ນຍັງຫຳໄຫ້ທຸກຄົນ ເອົາມາໃສ່ເທົ່ານີ້ແຫຼະ. ຫາບ່ອນນອນ ຜູ້ຄົນອອກ ເອົາເຮັດອູ້ກໍໄດ້ເນາະ ເທິງໂຫທັງນັ້ນ ເອົາເຮັດໄດ້ຕິ ແຫ່ ແຫ່ນະ ກູນອນຢູ່ພຸ້ນນະ ເທິງໂຫທັງ ນີ້ ອັນນີ້ນະ ຊິເລີໂຕຫາກະສືເຮີນະ. ອັນນີ້ນະ ເກົ່າແລ້ວທຸກຄົນເອີຍ ໂຕໃໝ່ນະ ຫາກະຊື້ເພິ່ນນະ ເທົ່າໃດບຸ 3-4 ແສນນີ້ແຫຼະກະ ດຽວແລ້ວຈັ່ງເບິ່ງນະ. ອັນນີ້ກະແຫ່ເກົ່າເດີຄຸນຜູ້ຊົມ ເພິ່ນເອົາມາເຮັດນອນແນວນີ້ນີ້ ຕັດລູກຕັດໂຕມັນອອກກັນ ມານອນຢູ່ຮົ່ມໄມ້ນີ້ນີ້ ມີຫຼາຍແຫ່ນະທຸກຄົນເອີຍ ເອົາໄປຍັງຫັ້ນຍັງນີ້ກະຫຼາຍ. ເບິ່ງວ່າຫັ້ນ ເພງເພິ່ນກະໄໝຫຸ້ມໝົດແລ້ວທຸກຄົນເນາະ. ຢູ່ຜູ້ດຽວເດ້ ເມະນີ້ຊິຢູ່ອີກໜ້າໜຶ່ງທຸກຄົນ ຢູ່ໜ້າທາງນອກພຸ້ນນະ ປຸ້ງ ຊິໃຊ້ໄມ້ສານກະຍຸງກະຍັງນີ້ ເຍອະແຍະທຸກຄົນເດ້ນະ ບໍ່ອຶດ ໄມ້ບົງທັງໝົດ ປ່າໄມ້ບົງເກົ່າເນາະ ນະ. ມີຄົບໝົດແລ້ວເພິ່ນວ່ານະ. ເພິ່ນມັກແບບນີ້ທຸກຄົນເອີຍ ມັກຢູ່ເນາະ. ຄ່ອຍເຮົາໄປມີເຫັນເຖງເຫັນໄຖເພິ່ນເລີຍທຸກຄົນນະ ເພິ່ນມັກຢູ່ເປັນຈັ່ງນັ້ນນະ. ນີ້ ທາງເຮົານີ້ຫຼາຍທາງ ແຕ່ວ່າຫຼຽວມານີ້ບໍ່ເຫັນເຖງຈັກບ່ອນທຸກຄົນນະ. ອຸປະກອນການຫາປາຫາກົບເພິ່ນ ທຸກຄົນ ໃຊ້ນີ້ຊິຊື້ຍາມຝົນພຸ້ນແຫຼະທຸກຄົນເອີຍ. ນີ້ແຫຼະ ພຸ້ນແຫຼະ ຍາມຝົນລົງ ຍາມເຂົ້າຂຽວພຸ້ນແຫຼະທຸກຄົນເອີຍ. ໃສ່ນີ້ກະ ກະທຽມເພິ່ນປູກນີ້ ໂອ້ ຄືບໍ່ຝັງໃຫ້ມັນຈັບ? ບໍ່ໄດ້ ມັນຈຳມັນແຫ້ງ ຮາກມັນມີອອກ. ອໍ ນີ້ເຕັກນິກປູກກະທຽມເພິ່ນທຸກຄົນ. ນີ້ເພິ່ນປູກໄວ້ເຮັດເມນູປາເພິ່ນເດ້ທຸກຄົນເອີຍ. ເພິ່ນຢູ່ຜູ້ດຽວ. ອັນນີ້ນະ ຂັງໄວ້ຈັກມື້ແລ້ວນີ້ ຮອດບໍ່ ສີ່ຫ້າມື້ນີ້ນະ. ນີ້ນະ ເພິ່ນໄດ້ຫວ່ານນີ້ທຸກຄົນເອີຍ. ມັນສະສົມໄວ້ນີ້ ກະປູກໍເອົາມັນມາໃຫ້ເພິ່ນກິນເດ້. ມັນເຮົາຈັນກິນເລີຍກະປູ ເຮົາຈັນລະເອົາມາເນາະ. ຕົວນີ້ມານ້ອຍ ໄດ້ແຕ່ຫວ່ານນີ້ນີ້. ແຕ່ນີ້ນະ ເພິ່ນໂຮມໄວ້ນີ້ທຸກຄົນເອີຍ ຄັນໄດ້ນະ ເພິ່ນຍັງບໍ່ໄດ້ເມືອບ້ານ ເພາະວ່າເຮົາໄວ້ຖຽງນີ້ບໍ່ໄດ້ທຸກຄົນເອີຍ ເພາະວ່າບາງທີກາງຄືນ ເອົາໄວ້ຖຽງເຖາະ ຄົນເຮົາມາເຂົາເອົາ. ຢ້ານເຂົາລັກຫັ້ນນະທຸກຄົນ. ມັນຄືວ່າຫັ້ນແຫຼະ ມີແຕ່ສາຍຫຼອນທຸກຄົນເອີຍ. ເອີຍ ມັນຄືເລື່ອງນັ້ນນະ ປູປາຫອຍນະນ້ອງ ເຂົາກໍຍັງເງາະລັກງົບ. ໃຫ້ເພິ່ນເຊີເປົານີ້ເຮີທຸກຄົນ ເພາະວ່າເຊີບ່ອນອື່ນນີ້ມັນຊອບຮອດເຮືອນກໍໄກທຸກຄົນເອີຍ. ເຮົາຊິເຊີເປົາແລ້ວກະເຮັດໃຫ້ມັນເປະແນວນີ້ທຸກຄົນ ຈຸ່ມນ້ຳແບບນີ້ມັນສຸມລະ ໄປຊ່ຳໃດກໍໄປຊ່ຳນີ້ ໝົດມື້ກໍໄດ້ບໍ່ຕາຍທຸກຄົນ ຄັນຢູ່ໃນເປົາເປະແບບນີ້ນະ ປານະ. ເຮົາແຊ່ລະບໍ່ໄດ້ ຖ້າເຮົາໃສ່ຖົງແຍງໃສ່ບ່ອນອື່ນນະຕາຍເດ້. ເຮົາເຊີເປົາ ເຮົາເຊີນ້ຳແບບນີ້ນະ ບໍ່ຕາຍທຸກຄົນ. ເອົາ ເມືອບ້ານໄປແລ້ວທຸກຄົນເອີຍ. ໂອ້ ສະຢຸດ ຢູ່ຜູ້ດຽວນະ. ກະປູອັນນັ້ນກໍກິນຕິ ກະປູນາກະ ກິນ ກິນເດ້ທຸກຄົນ ກະປູນາເພິ່ນກໍກິນ ຄັນເຮົາຈັນເພິ່ນ ໄດ້ຂາຍໄດ້ປູນາ ຕ້ອງກິນແລ້ວ ເພິ່ນນັ້ນເພິ່ນ ບໍ່ມີຜູ້ຊື້ໄດ້.